າບທັກທາຍສະບາຍດີ ແລະ ສະຫວັດດີເດີ ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ ທັງຝັ່ງລາວຝັ່ງໄທໃສກໍແລ້ວແຕ່. ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວສອນໄຊ Channel ພີ່ນ້ອງເອີຍ. ກ່ອນອື່ນເບິດກະຝາກກົດໄລກົດແຊກົດຕິດຕາມໃຫ້ແດ່ເດີພີ່ນ້ອງເອີຍ. ຂອບບຸນຂອບຄຸນເນາະ ຜູ້ທີ່ເຂົ້າມາກົດໄລກົດແຊກົດຕິດຕາມໃຫ້ບ່າວສອນໄຊ. ສຳລັບຄລິບນີ້ເປີດພາບບັນຍາກາດມາກະຢູ່ທົ່ງໄຮ່ທົ່ງນາພີ່ນ້ອງເອີຍເນາະ. ກ່ອນອື່ນເບິດ ບ່າວສອນໄຊກະຂໍອະນຸຍາດຈາກຊ່ອງບ່າວຕຽງທອງເນາະພີ່ນ້ອງເນາະ ບ່າວຕຽງທອງ Channel ເພາະວ່າບ່າວສອນໄຊກະຊິໄດ້ນຳເອົາຂໍ້ມູນບາງຊ່ວງບາງຕອນຈາກຊ່ອງເພິ່ນມາໃຫ້ FC ບ່າວສອນໄຊໄດ້ເບິ່ງໄດ້ຊົມອີກເທື່ອໜຶ່ງພີ່ນ້ອງເອີຍ. ຖ້າຫາກວ່າ FC ບ່າວສອນໄຊຢາກເຂົ້າໄປເບິ່ງເຂົ້າໄປຊົມຄລິບເຕັມຢູ່ຊ່ອງເພິ່ນກໍໄດ້ເດີພີ່ນ້ອງເອີຍ. ເຂົ້າໄປກົດໄລກົດແຊກົດຕິດຕາມໃຫ້ເພິ່ນເນາະ ແລະກະເປັນກຳລັງໃຈໃຫ້ບ່າວສອນໄຊແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ເພາະວ່າຂໍ້ມູນທີ່ບ່າວສອນໄຊຊິເອົາມາໃຫ້ FC ໄດ້ເບິ່ງໄດ້ຊົມອີກເທື່ອໜຶ່ງ ຄືຂໍ້ມູນຂອງນ້ອງບອງພີ່ນ້ອງ ເອີ້ນວ່າຮັກສາມເສົ້າຢູ່ທີ່ສວນກາເຟພີ່ນ້ອງເນາະ. ຮັກສາມເສົ້າຢູ່ທີ່ສວນກາເຟ ເພາະວ່າມີຜູ້ຊາຍສອງຄົນ ແລະກະຮັກຜູ້ຍິງຄົນດຽວພີ່ນ້ອງເນາະ ຫຼືວ່າຮັກຜູ້ຍິງຄົນດຽວກັນນະພີ່ນ້ອງເອີຍ. ຜູ້ຍິງຊື່ວ່ານ້ອງບອງເນາະ ຜູ້ຊາຍຄືບ່າວສາຍຝົນ ແລະກະບ່າວຕູນພີ່ນ້ອງ ຮັກນ້ອງບອງຄົນດຽວກັນ. ຢາກໃຫ້ FC ບ່າວສອນໄຊໄດ້ເບິ່ງໄດ້ຊົມໄດ້ລຸ້ນນຳກັນພີ່ນ້ອງວ່າ ນ້ອງບອງນີ້ຊິເລືອກໃຜເນາະ ລະຫວ່າງບ່າວສາຍຝົນ ແລະກະບ່າວຕູນພີ່ນ້ອງເອີຍ. ເພາະວ່າບ່າວຕຽງທອງເພິ່ນໄດ້ໄປສຳພາດໃນສວນກາເຟເນາະ ບ່າວສອນໄຊກະເລີຍຊິໄດ້ນຳເອົາຂໍ້ມູນສ່ວນນັ້ນມາໃຫ້ FC ໄດ້ເບິ່ງໄດ້ຊົມອີກເທື່ອໜຶ່ງພີ່ນ້ອງ. ແຕ່ວ່າ FC ບ່າວສອນໄຊໄດ້ເບິ່ງໄດ້ຊົມຄລິບແລ້ວກະພໍເດົາອອກວ່ານ້ອງບອງນີ້ຊິເລືອກໃຜພີ່ນ້ອງ ລະຫວ່າງບ່າວສາຍຝົນ ແລະກະບ່າວຕູນເນາະ. ຢາກໃຫ້ FC ບ່າວສອນໄຊນີ້ຄອມເມັນຢູ່ໃຕ້ຄລິບມາວ່ານ້ອງບອງນີ້ຊິເລືອກໃຜເນາະພີ່ນ້ອງ. ເພື່ອບໍ່ເປັນການຊັກຊ້າເສຍເວລາ ກໍໄປເບິ່ງໄປຊົມຄລິບນ້ອງພ້ອມກັນເລີຍພີ່ນ້ອງເອີຍ. ໂອ້ຍເນາະ ອັນນີ້ເຮັດຫຍັງດຽວນີ້ ເປັນຈັ່ງໃດ? ມາເກັບກາເຟ. ເອີ ເກັບກາເຟ. ໂດຍ. ແມ່ນບໍ່? ສະບາຍດີເດີ. ສະບາຍດີ. ນີ້ ພາມາເກັບກາເຟຊ່ອຍເລີຍ ດີໃຈບໍ່? ຜູ້ໃດລະມາເກັບຊ່ອຍນະ? ນີ້ໆໆ ຜູ້ໃສ່ໝວກ ຜູ້ດຽວເດ້. ຮະ? ຜູ້ດຽວເດ້. ເອີ ກໍນ້ອງໆນີ້ກໍ ເອີ ຢ່າເລີຍ ນ້ອງຫານເຮັດແລ້ວ. ເອີ ຕາບໍ່ມື່ນບໍ່ຕິຫານ. ໂອ້ ແມ່ນເບິດບໍ່ນີ້ນະ? ແບບລວມ ແບບອັນນີ້ຂອງອ້າຍ. ຂອງນ້ອງໃນທາງໜ້າຕາຍເບິດແລ້ວ ແກ່ໄປແລ້ວ. ຮະ? ອາຍຸ ເອົາດີໆ ເອົາດີໆ. ຕົວນີ້ຂອງໃຜນີ້? ຂອງເບື້ອງນັ້ນຂອງແມ່. ອັນນີ້ຂອງແມ່ກໍຊ່ຳກັບຂອງນ້ອງ ແຕ່ວ່າ ເອີ ບໍ່ທຳມະດາເດ້ນີ້ກໍໄດ້ເວີຍ. ປານນັ້ນເຮັດນ້ອຍເນື້ອຕ່ຳໃຈ. ແຕ່ບໍ່ມີຄົນເກັບ. ບໍ່ມີຄົນເກັບຄືກັນທາງນີ້ກໍ. ໂອ້ຍ ດຸເດືອດ ດຸເດືອດ ທີ່ແຕ່ບໍ່ມີຄົນເກັບວ່າຊັ້ນ. ແລ້ວກໍວ່າໄດ້ເຄຍກັນດູມື້ເຊົ້ານີ້ ວ່າໄດ້ເຄຍກັນດູບໍ່? ບອກດູເຫດຜົນມື້ເຊົ້ານີ້ ຄິດໜັກເດ້ ເປັນຫຍັງຈັ່ງບໍ່ຕາມໄປມື້ເຊົ້ານີ້? ເອົ້າ ເປັນຫຍັງຈັ່ງບໍ່ຕາມໄປ? ມັນກໍສ່ຳນັ້ນແຫຼະ ອີໂກ້ມັນໄວກວ່າລົດຕັກຕຸກ. ເອີ ນ້ອງບອງເດ້ຊະ ນ້ອງບອງເດ້ ບອກດູ ເປັນສາເຫດມື້ເຊົ້ານີ້ເປັນຈັ່ງໃດ? ແກລ້ງອ້າຍຕູນຊື່ໆ ວ່າອ້າຍຕູນຊິເຮັດຈັ່ງໃດ. ແງ່ ແກ້ງໃດ ແກ້ງໃດ. ໄປເບິ່ງໃນຄລິບເອົາໂລດວ່າອ້າຍບໍ່ເອົາເດີ ປ່ອຍຄລິບຮຽບຮ້ອຍເລີຍ. ໂອ້ຍ ໃຊ້ອ້າຍຕູນບໍ່ມາບໍ່? ສ່ອງຫາໃນແວ່ນລົດນີ້ ບໍ່ໄດ້ແມ່ນຄອນເທັນ ຖາມເລື່ອງນ້ອງໆເພິ່ນນະ ນັ່ງເຝົ້າຢູ່. ບ່າວຝົນລາວກໍຄິດໜັກແລ້ວ ໂອ້ຍ ລາວວ່າ ພາມາໂດດຈັ່ງເສົ້າໃຈ. ໂອ້ຍ ພີ່ນ້ອງເອີຍເນາະ. ເອົາຊັ້ນ ລຸຍ ລຸຍ. ມີແຮງແລ້ວລະຫວາ? ເອີ ຍິ້ມດູ ຍິ້ມດູ. ໂອ້ຍເນາະ. ເອີ ເອົາ ລຸຍ ລຸຍ ລຸຍ. ໂອ້ ເກັບເບື້ອງນີ້ເລີຍເດີ ເກັບເບື້ອງນີ້ ໄປພຸ້ນເລີຍ. ແມ່ນ ໄປພຸ້ນ. ແຕ່ວ່າຢ້ານມັນປົນກັນກັບເບື້ອງນັ້ນ. ເກັບກັນ. ເກັບ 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 ເກັບຊັ້ນນະ. ປາໂທ້ ບໍ່ທຳມະດາພີ່ນ້ອງເອີຍເນາະ. ມີແຕ່ເສຍກາເຟ. ບ່າວຝົນບໍ່ໄດ້ເກັບບໍ່ ບ່າວຝົນ? ເກັບ ເກັບ. ບໍ່ເກັບແລ້ວ ບ່າວຝົນມັນນ້ອຍໃຈວ່າທີ່ໝູ່ບໍ່ໄປເກັບຊ່ອຍເຮົາ. ອື່ນຊິເປັນຫຍັງ? ໂກກພຸ້ນກໍຍັງມີ. ກົກນີ້ແຫຼະເນາະ. ເອີ ໂອ້ ກົກນີ້ກໍກາເຟຈ້ະ. ພີ່ນ້ອງເອີຍ ມາດົນແລ້ວບໍ່? ບໍ່ດົນປານໃດ. ເອີ ຈັກມາແລ້ວກໍຖາມຫາວ່າບ່າວຕູນໄປໃສວະ. ນ້ອງມາແຕ່ພຸ້ນ ດອນຊາກ ເລີຍແບບ ກໍຊິນຳໄປ ພໍດີແມ່ແບບເກັບກາເຟຫັ້ນຊະ. ເອີ ແຫ້ງຂຶ້ນມາ. ເອີ ເລີຍມາກໍມາກັນ. ເອີ ໂອ້ຍເນາະ. ອັນນີ້ເຂົາເອີ້ນວ່າຄົນເກັບເປັນ. ຄົນເກັບບໍ່ເປັນ. ເບິ່ງດຽວ. ໂອ້ ບໍ່ທຳມະດາໄດ໋ພີ່ນ້ອງເອີຍ ບ່າວຕູນກໍເນາະ. ປ້າ ເສຍຕູນ. ເອີ ເສຍຕູນວ່ານ້ອງເພິ່ນວ່າ. ຕົວເຮຍຕົກລົງດິນບໍ່ເກັບກໍໄດ້ເນາະ. ເກັບໄດ້. ເອີ ຄູ່ປັບກັນແລ້ວບາດນີ້ ເຮັດບາດນີ້ ດຸເດືອດ ດຸເດືອດ. ເອີ ພີ່ນ້ອງເອີຍ ມາພີ້ ມາພີ້. ປ້າ ພີ່ນ້ອງ ຕົວນີ້ກະບັກແດງໆງາມໆໜຶ່ງພີ້. ບໍ່ໄດ້ໃສ່ຢາບໍ່ນ້ອງອັນນີ້? ບໍ່ ບໍ່ມີຢາ. ເອົາເລີຍ. ໂອ້ ປອດສານພິດຕົວນີ້. ມີແຕ່ສີດຢູ່ ຢາສີດ ຢາຂ້າຫຍ້າ. ບໍ່ມີຢາ ບໍ່ມີຢາ ສີດຢູ່. ບໍ່ໄດ້ສີດອັນນີ້. ເອີ ສີດຂ້າເພ້ຍຫຍັງບໍ່ໄດ້ສີດ. ໂອເຄ ໂອເຄ. ບໍ່ໄດ້ສີດຂ້າເພ້ຍຂ້າຫຍັງກໍເປັນເນາະ ມັນກໍເນາະ. ເອີ ເຂດນີ້ມັນເປັນຢູ່. ເກັບເລີຍ ກົງນ້ຳເກັບເລີຍ. ເອີ ຂອບໃຈເດີນ້ອງນຸ່ງເດີ ທີ່ມາເດີ. ໄດ້ແລ້ວ ນ້ອງເພິ່ນວ່າລ້ຽງຊີ້ນດາດໄດ້ເພິ່ນນະ. ບໍ່ແມ່ນບໍ່? ບໍ່ເຄີຍກິນແລ້ວບໍ່ຊີ້ນດາດ? ຊິລ້ຽງບໍ່? ນີ້ ໃຫ້ບໍ່? ເດ້ ເສື້ອລາຍ. ເສື້ອລາຍ. ເກັບກາເຟນີ້ເດ້ ກາເຟໃຜ? ນີ້ ເສື້ອລາຍ. ກິນແລ້ວ ເຄີຍກິນແລ້ວກັບນ້ອງບອງ. ແມ່ນບໍ່? ບາງຄົນເຄີຍພາໄປກິນ. ໂອ້ ແມ່ນລະ ໄປເມືອຈ້ະ. ກະເບິ່ງດີ ບ່າວຕູນໄປເກັບກາເຟນຳກັນຢູ່. ເປັນບຸນພີ່ນ້ອງເອີຍ ຍັງມາເກັບກາເຟ ເນາະ ເກັບເບິດ. ດຽວຊິນ້ອຍໃຈອີກ ໄປເກັບຊ່ອຍບ່າວຝົນນະ ບໍ່ມາເກັບຊ່ອຍບ່າວຕູນວ່າ ບໍ່ໄດ້ເດ້ພີ່ນ້ອງເອີຍ. ບ່າວຕຽງ ບ່າວຕຽງຊິເກັບຊ່ອຍ. ບ່າວຝົນລົງເລີຍ. ອ້າຍເກັບຊ່ອຍນີ້ໂລ 20 ພັນໂລດຕູນນີ້. ບໍ່ມາກປານໃດ. ຫື? ມາກຫ່າງ. ເອີ ກາເຟ 2 ປີ. ກາເຟທຳມະຊາດເນາະ. ໂດຍ. ເອີ ແມ່ນ ສ່ຳກັນ 2 ປີ ຈັກໜ້ອຍສາມນີ້ຕາຍເບິດແລ້ວກາເຟ. ເອົ້າ ຊ່າງວ່າແທ້. ມັນບໍ່ງາມເດ້. ເອີ ມັນແຫ້ງຫ່ຽວໂລດເນາະ. ແມ່ນ ດຽວພໍລະຈັ່ງນ້ອຍໃຈນີ້ ແຫ້ງຫ່ຽວ ເຈົ້າຂອງ ກາເຟກໍບໍ່ງາມ. ສົມພໍດອກ ໝູ່ບໍ່ເລືອກເກັບກາເຟ ກາເຟບ່າວຝົນ. ເອີ ດີໃຈບໍ່ ສາວໄປຕົກກາເຟ ນ້ອງນຸ່ງນະ. ທີ່ສຸດ ໂດຍສະເພາະ ສະເພາະອີ່ຫຍັງ? ເວົ້າດີໆ. ໂອ້ໂຫ ສະເພາະອີ່ຫຍັງ? ບໍ່ໄດ້ຫ້າມໄດ້ ໃຫ້ຕີໂລດ. ເກືອບຢູ່. ເຄີຍເກັບບໍ່ ນ້ອງທິບ? ເຄີຍບໍ່? ເຄີຍ ບໍ່ເຄີຍ. ຮຽນນຳນ້ອງກະເດີຍເດີ. ອັນນັ້ນແມ່ ອັນນ້ຳເພິ່ນເອົາມາກິນແມ່ ຝົນເດ້ ອັນກິນຊຸນ້ອງເພິ່ນແມ່ ກິນແມ່ ນ້ຳບໍ່ຝົນຊື້ມາໄດ້ເປື່ອຍເດ້ ນ້ຳແຂງນະ. ເອີ ໄດ້ຍິນຂ່າວອັນ ມັນນີ້ຄວາຍຢຽບເບິດ. ມັນນີ້ຄວາຍຢຽບ ອອກເລກກັນ ອອກເລກຄວາຍເມື່ອວານນີ້ເນາະ. ໃຜວ່າ ເລກຄວາຍບໍ່? ແມ່ນ. ເອີ ເຂົາເຈັບອົກຫັກເລີຍ ເຂົາເຈັບອົກຫັກເລີຍ. ເຮົາຊື້ເລກຫຍັງວະວານນີ້ວະ ລືມເບິ່ງເດ້. ລ້ຽງງົວບໍ່? ເກັບທາງນີ້. ເອົາ ເກັບ ບ້ອງ ແໝ່ ບໍ່ຍອມເກັບກົກດຽວກັນອີກເລີຍ. ເອົາຕິ ພຸ້ນ ພຸ້ນ ໂອ້ ລັກສາມເສົ້າ ລັກສາມເສົ້າ ລາວ ແຕ່ເຮົາສາມຄົນ ບໍ່ມີໄດ້ຜູ້ໃຫ້ຢູ່ນີ້ ແບບບໍ່ຢາກເບິ່ງນີ້ນະ. ໂອ້ຍ ຍຸງ ພຸ້ນນະ ໂອ້ ບໍ່ ຍຸງ ຍຸງບໍ່ໃຫ້ໄຕ່ ໄລ່ບໍ່ໃຫ້ຕອມ ໂອ້ ໄປເມືອໄປບ່າວນຸ່ງໄປ ໄປບ້ານ ມັນຮູ້ສຶກຈັ່ງໃດບຸ ໄປທາງພຸ້ນພໍແລ້ວ ຈັບເລີຍນີ້. ໂອ້ ຜູ້ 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 ໂອ້ໂທ້ ໂອ້ ພຸ້ນ ວ່າກິນເຮົາບໍ່ເບິດທາງນັ້ນກໍໄດ້ ໂອ້ ກິນບໍ່ເບິດເລີຍ. ຕາຍແລ້ວ ຕາຍບັດ ແຂ່ງກັນ ແຂ່ງກັນ ດຸເດືອດ ດຸເດືອດ. ເອົາຕູ້ ຂ້ອຍກິນແລ້ວເຄິ່ງໜຶ່ງ ກະຊິນະມາເດ້ຄັກ ເບິ່ງນ້ອງບອງຄືຊິກິນບໍ່ພໍແລ້ວ ໃສ່ແລ້ວ ແລ້ວບໍ່ອີ່ມແລ້ວ ກິນກ່ອນເດີພີ່ນ້ອງເອີຍ. ຂົມມາ ເອົ້າ ກິນເບິດ ເປັນຄົນເຢັນຈັກ ເຫຼືອຍັງເຄິ່ງຢູ່. ໂອ້ ເນາະ ດີແຕ່ບໍ່ມີບ່າວເຈັບອີກຄົນເນາະ. ມັນໄດ້ຫວານ ທີ່ໄດ້ບ່າວເຈັບເປັນຂອງນ້ອງເດີມໄປແລ້ວ. ແຕ່ມີບ່າວເຈັບອີກຄົນນີ້ ປ້າ ເພື່ອນເພິ່ນສາມຄົນເລີຍ ບໍ່ຊິມາຄືກັນ. ຮະ ບ່າວເຈັບວ່າຊິມາເລີຍ. ຮັບເລີຍຕິ ດຽວນີ້ຮັບສາຍ. ຮະ ບ່າວເຈັບໂທຫາ. ໂທໃສ່ຄົນ ຄ່າເກັບກາເຟ ໂອ້ຍ ໄອໂຟນດິນບໍ່ເປັນ ຄ່າເກັບກາເຟ ພຸ້ນນະ. ເອົາ ພຸ້ນ ນ້ອງບອງ ເຕືອນກັນ ເຮົາກໍໄດ້ແຕ່ເບິ່ງນີ້ແຫຼະພີ່ນ້ອງເອີຍ ເຮັດໄດ້ໃດ. ຄິດຮອດ ອັນນີ້ໂຕມັນອັນນັ້ນ ຄືອັນຕໍ່ມັນຫັກແລ້ວເກີດໃໝ່ເນາະ. ໂດຍ ເອົາໄປເອົາມາໂຕນີ້ຊິງາມກວ່າເດ້. ງາມ ມັນຈະເປັນແບບນີ້ງາມກວ່າພີ່ນ້ອງເອີຍ. ແລ້ວໂຕແບບນີ້ແລ້ວມັນຊິມາ ຕັດຖິ້ມໃຊ້ສະຕູນ ເກັບໝາກເບິດແລ້ວກໍຕອນເອົາ ໃຫ້ມັນຂຶ້ນໃໝ່ເນາະ ຈະວ່າງາມໄປຈ້ະ. ອັນນີ້ຍັງຕອນບໍ່ໄດ້ ໃຫ້ມັນແກ່ກ່ອນຕິ. ໂດຍ ໂຕມັນຕອນໄດ້ໃນເບື້ອງຫັ້ນ ສູງດີ. ອັນນັ້ນກໍແມ່ນເບິດເລີຍບໍ່ນະ? ໂດຍ ປ້າ ບໍ່ທຳມະດາເດ້ຊະນີ້ເນາະ. ມາແລ້ວ ເສຍຕູນ ເສຍຕູນ Channel ກິນໄວແນ່ບໍ່ຕູນ? ສັ່ງ ດອນພິມຊາເອົາໄວ້ ແມ່ນບໍ່? ບໍ່ ເປີດນີ້ໄດ້ ເປີດໃໝ່ບໍ່ນີ້? ບໍ່ຮູ້ເດ້ ນະ ພີ່ນ້ອງເອີຍ ປຸ້ມປ້ຳ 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 ວ່າມາພີ່ ນັ້ນເດີຫຼ້າເດີ ອັນ ກິນນ້ຳກິນທ່າເດີ ກິນນ້ຳເຢັນໆ ໃຫ້ນ້ອງເພິ່ນແດ່ ອັນນັ້ນເດີ ເພິ່ນເດີ. ນ້ອງເດີມ ນ້ອງສາລີ ມາທາງນີ້ເດີ. ນີ້ລະ ກິນນ້ຳເຢັນໆ ກ່ອນລູກ. ເອົ້າ ບໍ່ຢາກ ບໍ່ຢາກ ພຸ້ນເດ້ ແລ້ວກໍຫຼ້າເອີຍ ໝາກຫຸ່ງເດີ ຈັກໜ້ອຍເກັບ ໃສ່ນ້ອງ ຈັກໜ້ອຍເກັບເມືອເລີຍ ໃສ່ ເອົາມາພີ່ ໝາກຫຸ່ງມີຢູ່ນີ້. ໂອ້ ແມ່ຍ່າເກົ່ານ້ອງບອງ ເກັບເບິດເລີຍ. ມີຫຍັງນະ? ແມ່ຍ່າເກົ່າ ມາບໍ່? ບໍ່ ລາວເອົາຫຍັງມາໃຫ້? ບໍ່ ແມ່ຍ່າເກົ່າ ແມ່ຍ່າໃໝ່ກໍຢູ່ທາງວາຍພຸ້ນ. ເປັນຫຍັງ? ບໍ່ຫຍັງ? ເອົ້າ ນ້ອງ ໂອ້ ບໍ່ທຳມະດາ. ນ້ອງບອງ ທັກທາຍແມ່ຍ່າເກົ່າ ແມ່ຍ່າເກົ່າ ຍັງບໍ່ໄດ້ຍອມ. ແມ່ຍ່າເກົ່າມາ ແມ່ຍ່າເກົ່າຫຍັງ? ວ່າຝົນເບິ່ງດີໆ ເບິ່ງດີໆຫັ້ນ. ແມ່ຍ່າຫຍັງຊະ? ປັດຈຸບັນ. ນີ້ເດ້ ແມ່ຍ່າຮູ້ໃຈ. ເອົາຈອກມາໃຫ້ພ້ອມ. ມາພີ້ເຕ້. ເອົາມາພີ້ຍາຍ ມາພີ້ ບໍ່ກ້າມາຊ້ຳ. ໂອ້ຍເນາະ. ກາ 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 ໃຫ້ກະອາ ໂອ້ ງາມໆ ພີ່ນ້ອງເນາະ. ມີແຕ່ຕົ້ນງາມໆ. ບໍ່ໄປເບິ່ງແດນເບິ່ງ ແມ່ບອກຫັ້ນ ວ່າເບິ່ງເຂດແດນບໍ່? ເບິ່ງເຂດ. ອໍ ຈົນວ່າບໍ່ຮູ້. ຈຸດຕົວໃດຂອງເຮົາແມ່ນບໍ່? ເວີ ໄປ ເອົາໄປຕາມໄປ ຕາຍເນາະ ນ້ອງບອງກໍໄປອີ່ຫຼີເດ້ພີ່ນ້ອງເອີຍ. ງ່ອຍໆໆ ໄປເລີຍ. ເອົາ ບອກແດ່ແມ່ຍ່າກໍໄດ້ ໄປທາງໃດນັ້ນ? ຈັ່ງໃດ? ໂອ້ ພວກພຸ້ນບໍ່? ຢູ່ໃສ? ເຂດແດນຢູ່ໃສ? ໂອ້ ຢູ່ພຸ້ນກໍກ້ວຍພຸ້ນ ໂອ້ ເງົາກ້ວຍພຸ້ນນະ. ປາດໂທ້ ທຳມະດາເດ້ຊະນີ້. ຢູ່ພີ້ ຕອນນີ້ເພິ່ນບໍ່ ມອງເຫັນບໍ່? ເບິ່ງເອົາ ເບິ່ງເອົາ. ກົງພຸງບໍ່? ໃຈໄວເນາະ. ຕຳປະຫົງເຕົ້າເນາະ ຕາ ຕາລອງຍໍ. ໂອ້ ໄດ້ ຄົນນັ້ນເອົາແບ່ງນີ້ນະ. ແບ່ງ ແບ່ງເລີຍ ແບ່ງແລ້ວ ແບ່ງແລ້ວ ແບ່ງແລ້ວ. ອັນນີ້ຂອງບ່າວຕູນ. ໂອ້ ນີ້ ໂອ້ ວ້າ ນີ້ ເຫັນບໍ່? ໂອ້ ດີແລ້ວບໍ່ເຫັນ ແຕ່ອັນນີ້ນີ້ເຫັນກັບຕາ. ໂອ້ ໄປເບິ່ງດູໃນຄລິບເດີ ຕ່າງຢູ່ ຕ່າງຢູ່ບໍ່? ຕ່າງຢູ່ ຕ່າງຢູ່. ໜ້າເສົ້າເດ້ ໜ້າເຫງົາ. ເກັບໄດ້ເລີຍບໍ່? ຮະ ເກັບເລີຍຕົວນີ້. ໂອ້ ມີໝາກຫຸ່ງພ້ອມເນາະ. ໂດຍ ໝາກຫຸ່ງນີ້ເກັບເລີຍຈັກໜ້ອຍ ໃຫ້ນ້ອງນຸ່ງ. ໂອ້ ເຮືອນເມືອຊານ. ຫວັດດີຍ່າອີກເດ້. ມີຫຼາຍຢູ່ ໝາກຫຸ່ງ ກ້ວຍຫຍັງກໍມີ. ເລີຍເດ້. ໃຫ້ ກໍຢາກເຈັບຄໍຢູ່ໜ້ອຍໜຶ່ງ. ເອົາມາ ເອົາມາ ຢ້ານວ່າ ຢ້ານເສຍນ້ຳໃຈ. ນ້ອງນຸ່ງຍິນໃຫ້ເລີຍ ພີ່ນ້ອງເອີຍເນາະ. ກິນບໍ່ໄດ້ ເຈັບຄໍແຮງ. ປ້າສາລີ ເມື່ອຍບໍ່? ໂດຍ ສະບາຍດີ. ໂດຍ ໂອ້ຍ ນ້ອງເດີມນີ້ເປັນແນວໃດເດ້ ຄືຊິເສົ້າໆແທ້ເດ້ ນ້ອງເດີມເຮົານີ້ເນາະ. ໂດຍ ເປັນແນວໃດ ຄືຊິເສົ້າໆແທ້. ຍຸງຄົບແກ້ມກໍບໍ່ມີຄົນເອົາອອກໃຫ້ຫັ້ນນະ. ເອີຍ ບ່າວເຈັບເອີຍ ຢູ່ໃສເດ້ບ່າວເຈັບ? ເລີຍວ່າຈາກຄຳປູເລີຍ. ເອີຍ ເກັບ ມາເກັບກາເຟນຳກັນ. ນີ້ ເວົ້າໃໝ່ດູ ເອົາໃໝ່ດູ ເດີມ. ອ້າຍເຈັບ ດຽວເບິ່ງກ້ອງແດ່ບາດນີ້ ດຽວເບິ່ງກ້ອງແດ່ບາດນີ້. ອ້າຍເຈັບເອີຍ ໄປເກັບກາເຟນຳກັນ ໄປຢູ່ໃສ? ນີ້ ເຫງົາ ເຫງົາບໍ່? ແມ່ນ ບ່າວເຈັບ ບ່າວເຈັບ ນ້ອງເດີມຢູ່ທີ່ໄຫນ ມາດ່ວນ. ເພິ່ນໄປອັນນັ້ນ ພີ່ນ້ອງນີ້ ໄປ ເພິ່ນຄອບເອົາຕຽງຢູ່ ເພິ່ນໄປອັນນ່າ ເຕະບານ ບ້ານເຮົາເອີ້ນ ຢູ່ຝັ່ງໄທເອີ້ນເຕະບອນ ຊຸດບອນ ແຂ່ງກັນຫັ້ນນະ ພີ່ນ້ອງເອີຍ. ເພິ່ນຊິຊິງເຂົ້າທີມຊາດ ບໍ່ຕູນກັບຜູ້ໜຶ່ງນະ. ແຕ່ວ່າວ່າງແລ້ວ ເພິ່ນວ່າແລ້ວແລ້ວ ກຳລັງຊິມາ ກຳລັງຈະເດີນທາງມາຫານ້ອງເດີມ. ພີ່ນ້ອງເນາະ ບໍ່ໄດ້ໃດ ທາງນີ້ເຫງົາຫງອຍເລີຍ. ນ້ອງສາລີນີ້ບໍ່ໄດ້ສົນໂລກເລີຍ ພີ່ນ້ອງເນາະ. ฉัນไม่แคร์กับผู้บ่าว ລາວວ່າ ຄົນດຽວກໍຢູ່ໄດ້ ວ່າຊັ້ນ. ຄຽດອ້າຍໄດ໋. ບໍ່ເຄີຍຄຽດ. ບໍ່ເຄີຍຄຽດ. ໂດຍ. ໂອ້ ທີ່ວ່າພໍປອບໃຈໄດ້ນີ້ກໍພົນເອີຍ. ປອບໃຈບໍ່ພົນຫວາ? ກໍອີ່ຕົນມັນໂດຍຈັກເຮັດແນວໃດ ໄປຊະ. ໂດຍ ນຳມື້ນີ້ເລີຍ. ໄດ້ ປ້າເທີ ໄປເບິ່ງແມ່ໃນຄລິບອ້າຍ. ແມ່ນບໍ່? ໂອ້ຍ ກິນເຂົ້າກໍນັ່ງ ແມ່ນບໍ່? ຊົນຝາພຸ້ນ. ໄດ້ເບິ່ງແລ້ວບໍ່? ຍັງ. ນີ້ ເບິ່ງຕອນແລງ. ແນ່ ເສົ້າອີ່ຫຼີບໍ່? ເສົ້າອີ່ຫຼີ ໄດ້ເຮັດເອົາວ່າຊິ ກິນເຂົ້າບໍ່ລົງ. ໂດຍ. ໂອ້ ສາຍຝົນ ໄປຊື້ກັບເຂົ້າແດ່. ຢູ່ຮ້ານນັ້ນ ນ້ອງບອງບໍ່ທັນໄດ້ກິນເຂົ້າ. ໃສ່ແດ່. ໂອ້ຍ ເນາະ. ເວົ້າອີ່ຫຼີ ນ້ອງບອງກິນເຂົ້າແລ້ວບໍ່? ຮະ? ກິນແລ້ວ. ເຮັດໃຫ້ຕົກໃຈ. ກິນແລ້ວແຕ່ກິນບໍ່ແຊບຊີ້ນະ. ກຳລັງຊິຮ້ອງແມ່ວ່າຕົ້ມໝີ່ໃຫ້ແດ່. ຕົ້ມໝີ່ ຕົ້ມໄຂ່ຕົ້ມຫຍັງບໍ່ມີຫວາ? ໄກ່ຊິເປັນຫຍັງ? ເນາະ. ມີ. ເຮັດຢູ່ລາລົງຫັ້ນ. ກຳລັງແຜ່ຢູ່ ໄກ່ ໄກ່ກຳລັງແຜ່. ໄກ່ກຳລັງແຜ່ ແຕ່ວ່າລ້ຽງຜູ້ດຽວ ບໍ່ມີໃຜລ້ຽງຊ່ອຍ. ໄກ່ກໍເລີຍແບບໄປທາງນັ້ນມາທາງນີ້ ລົດຢຽບບໍ່ ຕົນໄກ່. ມີຄົນມາລ້ຽງຊ່ອຍບໍ່? ນາຕູນ ເວົ້າສ່ຳນີ້ກໍຍາກແລ້ວເນາະ. ໂອ້ ເນາະ ສາຍຝົນ. ໂອ້ ພຸ້ນນະ. ໂອ້ ພີ່ນ້ອງເອີຍ ເນາະ ມ່ວນນະ. ແບບວ່າຫີນຢົດທຸກມື້ທຸກວັນເນາະ. ນ້ຳຢົດທຸກມື້ທຸກວັນ ຫີນກໍລະລາຍແລ້ວ. ຂ້ອຍນີ້ບໍ່ໄດ້ເດ້ ບໍ່ຕຽງ. ຮະ? ຂ້ອຍຖ່າຍບໍ່ໄດ້ຂ້ອຍ. ຮະ? ຂ້ອຍເຂີນນຳ ຂາກໍອ່ອນ. ເຂີນນຳເລີຍບໍ່? ເສື້ອຢູ່ ເຫັນຢູ່ໜ້າແດງ. ນ້ອງບອງສັງເກດຂະໜາດ. ເຮົາກໍເຂີນຄືກັນແຫຼະໝູ່. ອ້າຍໃນເວລານະ ອ້າຍບໍ່ໄດ້ສັງເກດຄົນອື່ນເດ້. ອີ່ຫຼີ ບໍ່ໄດ້ສັງເກດຄົນອື່ນຊິເປັນແນວໃດ. ສັງເກດໃຜຊະ? ສັງເກດແຕ່ສົມມຸດ ສັງເກດແຕ່ອັນນີ້ເລີຍ. ນ້ອງນັ້ນນະ ໄດ້ເກັບກາເຟ. ໂອ້ຍ ຄືຈະເປັນທີ່ມື້ມີຄວາມສຸກທີ່ສຸດແລ້ວມື້ນີ້ເນາະ. ໂອ້ ເທີ ຫ່າງຫາຍໄປດົນແລ້ວເດ້. ຮູ້ສຶກແບບນີ້. ດົນນານ. ດົນ ຫາເຮົາ ຍົກເລີກເດີ ງົວໂຕໜຶ່ງ. ໂອ້ ໂອ້ ຍົກເລີກແລ້ວ. ໂອ້ຍ ມັນສັກສິດຕັ້ງແຕ່ພຸ້ນແຫຼະ. ແຕ່ຂຶ້ນເຮືອນ. ໂອ້ຍ ເປັນຈັ່ງຊັ້ນແລ້ວບາດນີ້ ຍົກເລີກແລ້ວ. ຍົກເລີກງົວໂຕໜຶ່ງ. ໂອ້ຍ ເຮັດໄດ້ບາດນີ້ຕູນ ຍົກເລີກແລ້ວ. ບໍ່ໄດ້ ບໍ່ໄດ້. ເລື່ອງນີ້ຕ້ອງຮອດອັນພໍ່ບ້ານ. ອໍ ໂທ້ ເພາະວ່າເວົ້າແລ້ວ ເວົ້າໃນຄລິບແລ້ວວ່າງົວໂຕໜຶ່ງ. ໄດ້ຄືນຄຳບໍ່? ຄືນຄຳບໍ່ໄດ້. ງົວໂຕໜຶ່ງຍົກເລີກແລ້ວ. ໂອ້ຍ ຈັກໜ້ອຍງົວໂຕໜຶ່ງຍົກເລີກ ນ້ຳ 15 ແພັກກັນກໍຍົກເລີກຄືກັນ. ຊິຕາມມາບໍ່? ແມ່ນ. ພໍຄົນນີ້ຈະໄດ້ກໍເຈັບເບິດນະ. ໄດ້ ເຈັບໃຈເລີຍ ເສຍງົວອີກ. ເບິດເທົ່ານັ້ນແຫຼະເນາະ ເບິດເທົ່ານັ້ນແຫຼະຄວາມເຈັບ. ເຈັບໃຈ ເສຍງົວອີກ. ໂອ້ ຈຳໝໍນັ້ນເດ້ ໝໍນັ່ງ. ປ້າ ໂຕນີ້ງາມແທ້ນີ້ພີ່ນ້ອງເອີຍເນາະ. ບໍ່ໄດ້ປານໃດ. ບໍ່ ໂຕໃດງາມ? ເປັນໂຕງາມນີ້ ໂຕໃດ? ແບບເຕັມເລີຍນີ້ ຈົນບໍ່ເຫັນ ຈົນບໍ່ເຫັນອັນນີ້ ບໍ່ເຫັນອັນນີ້. ແບບເຕັມເລີຍນະ ມັນຢູ່ນີ້. ງາມສຸດ ແລ້ວກໍອັນນີ້ມັນໂຍດຈັ່ງຊີ້. ງາມສຸດນີ້ຄືອັນໃດໃນ ສຳລັບນ້ອງ? ງາມສຸດ. ໃຊ້ເອົາໃໝ່ດູ ເອົາໃໝ່ດູ ຊີ້ໃໝ່ດູ. ຖາມໃໝ່ອີກ. ງາມສຸດໃນໃຈນ້ອງອະ. ໄປບັບຕາໂຕ. ເອົາ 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 ພີ່ນ້ອງເອີຍ. ແຕ່ເບົາຝົນນີ້ເສຍປຽບເດ້. ເພາະວ່າຕອນໄປນາລາວນີ້ ບ່າວຕູນບໍ່ໄດ້ໄປ ມັນບໍ່ເຫັນບາດນີ້. ແຕ່ມາພີ້ບັດໄດ້ເຫັນນັ້ນນະ ໂອ້ຍ ຈີດໆໆເລີຍບາດນີ້ ພີ່ນ້ອງເອີຍ. ຂໍຫວ່ານຕອນນີ້ ຈັກໜ້ອຍບໍ່ເຈັບມານີ້. ເປັນຫຍັງບໍ່ເຈັບມາ? ບໍ່ເຈັບຫວ່ານກວ່ານີ້. ພີ່ນ້ອງ ໂອ້ ເບິ່ງເພິ່ນ ເຮົາກໍມີຄວາມສຸກນຳໄດ໋ ພີ່ນ້ອງເນາະ. ໃຈຫຼາຍໆເດີ. ບໍ່ໄປໃກ້ເວົ້າເສືອລາຍນັ້ນກໍມີຄວາມສຸກນຳລາວອີກ. ມີ FC ຖາມວ່າຄ່າດອງນ້ອງບອງເທົ່າໃດ? ໂອ້ ຖາມຄ່າດອງແລ້ວບັດນີ້ນະ. ແມ່ນ. ໂອ້ ເອົາ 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 ລອງເວົ້າເບິ່ງດູບອງ. ເທົ່າໃດຄ່າດອງ? ຄ່າດອງນີ້ມັນຂຶ້ນກັບພໍ່ແມ່. ສົມມຸດນະ ຄ່າວໆຊື່ນະ ເຂົາແຕ່ງກັນຢູ່ບ້ານນ້ອງເດ້ ແບບພີ່ນ້ອງຫັ້ນນະ. 60 50 ນີ້ແຫຼະ. 50 60 ລ້ານ. ຊິວ່າຊິເຮັດຫຍັງແດ່ເປັນ. ມີຫຍັງອີກບັດນີ້? ມີແຕ່ສ່ຳນັ້ນແຫຼະ. ມີແຕ່ສ່ຳນັ້ນ. ໂອ້ຍ ບ່າວຕູນ ບໍ່ໄດ້. ໄຫວບໍ່? ຮະ? ໄຫວ ບໍ່ໄຫວ ຂໍຕິດໜີ້. ເຊັນເອົາບໍ່? ໂດຍ. ຜ່ອນຈ່າຍຊີ້ບໍ່? ຜ່ອນຈ່າຍ ແມ່ນໆ. ໂອ້ ຄືວ່າແລ້ວ ລາວກໍເວົ້າຢູ່ມື້ເຊົ້ານີ້ວ່າ ລາວວ່າລາວທຸກ ລາວວ່າ ຢ້ານລາວສູ້ບໍ່ໄຫວໂຕນີ້ແລ້ວເນາະ. ຜ່ອນກໍໄດ້ບໍ່ບອງ? ໄດ້ພ້ອມ ໄດ້ ໄດ້ພ້ອມ ໄດ້ພ້ອມ. ໂອ້ຍ ພີ່ນ້ອງເອີຍ ເມື່ອຍເດ້. ເດ້ ບ່າວເຈັບນານມາແທ້ເນາະ. ນ້ອງເດີມງຽບແຕ່ດົນແຫຼະ ພີ່ນ້ອງເອີຍ. ຖ້າບ່າວເຈັບບໍ່ເນາະ. ຖ້າແລ້ວລາວກໍເຫງົາແລ້ວວ່າ. ແມ່ນ. ກໍວ່າ ນ້ອງເດີມແຮ່ງຖືກກັນ ມັນກໍຖືກກ້ວຍຢຽບເບິດ. ແມ່ນ ມັນກໍຖືກອັນ ເຈັບກໍບໍ່ມາອີກ ກ້ວຍກິນ ຜູ້ບ່າວກໍຖິ້ມອີກ. ໂອ້ຍ ນ້ອງເດີມແຮ່ງເຈັບສອງເດ້ງ. ກະບາບເດ້. ບໍ່ສົນນະຕອນນີ້ ເວລານີ້ບໍ່ສົນແລ້ວ. ເອີຍ ເດ້ ເສຍຫຼາຍລະ. ເປີດເພງເສົ້າອີກ ເສົ້າເລີຍ. ໂອ້ ຢູ່ມ່ວນບໍ່? ໂອ້ຍ ເຮັດໃດເດ້. ສາຍຝົນ ສາຍຝົນ ມານີ້ແດ່. ມັນບໍ່ມາອີກໄດ໋ ງອກນັ້ນນະ ເພາະວ່າບໍ່ມາເດ້ຕູນເອີຍ. ຄຽດອີ່ຫຼີເດ້ ຄຽດອີ່ຫຼີເດ້ ບັດນີ້ກໍໄດ້. ມື້ເຊົ້ານີ້ຄຽດອີ່ຫຼີບໍ່ຕູນ ວັນນີ້ບ່າວຝົນຄຽດອີ່ຫຼີບາດນີ້. ໂອ້ຍ ໂອ້ ບ່າວຝົນຢູ່ມື້ເຊົ້າຈົນປິວເລີຍ ນ້ອງ ລຳບາກໃຈເດ້ເນາະ. ເຫັນຢູ່ ເຫັນຄືບໍ່ບອກ ມັນກໍບອກ ຄືບໍ່ບອກ ບ່າວຝົນຈອດລົດ. ບອກແລ້ວ ບອກແລ້ວ ບອກແລ້ວ. ເປັນຫຍັງສາເຫດຄືໝູບຢູ່ລົດບ່າວຝົນວ່າຊັ້ນ? ບອກບ່າວຕູນດູ. ເປັນຫຍັງຢາກຮູ້ກັນ. ແກງອ້າຍຕູນ ແກງອ້າຍຕູນຫັ້ນແຫຼະ ວ່າ ຖ້າວ່າສົມມຸດອ້າຍຕູນເປີດປະຕູແລ້ວບໍ່ເຫັນນ້ອງ ປະມານນີ້. ເປັນຫຍັງຕ້ອງໝູບໃສ່ບ່າວຝົນ ຄືບໍ່ໝູບໃສ່ປະຕູ? ນີ້ ຫຼືວ່າແຟນບ່າວຝົນບໍ່? ແມ່ນ ຈ້າງຈັກພັນ? ບໍ່ໄດ້ບັງຄັບເລີຍ. ເອີ ເຢັນນ້ຳຫຍັງ ນ້ຳແດງບໍ່? ເຢັນນ້ຳແດງບໍ່? ບໍ່ກິນເດ້ ນ້ຳແດງມັນຈະແທງຫົວໃຈເດ້. ບໍ່ກິນ ເອົານ້ຳແດງລ້າງໃຈ ນ້ຳແດງລ້າງໃຈ ກະບາບເດ້ພີ່ນ້ອງເອີຍ. ໂອ້ຍ ເອົາເບິ່ງດູບາດນີ້. ໃສ່ຢາພິດ ກິນນ້ຳແດງແທງຫົວໃຈ. ຮະ ແທງກໍແທງຊະ. ແຮ່ງກິນແຮ່ງຈັກແນວໃດນ້ອງບອງ. ແຮ່ງກິນນ້ຳຫວານ ເປັນຄືງາມຂຶ້ນ ງາມຂຶ້ນ. ໄດ້ຜົນເລີຍ. ເຮັດໄດ້ບໍ່ນີ້? ນີ້ຄືຕົວອະໄລນີ້ ຕົວອະໄລ ນີ້ຕົວອະໄລ? ໂອ້ຍ ຂອງແທ້ເດ້ນີ້. ໄປກິນເບິດ ພີ່ນ້ອງເນາະ. ໝູ່ມາທ່ຽວເຮືອນໃຫ້ ບ່າວ ອັນດຽວ ອັນ ບ່າວຕຽງຊິແນະນຳ FC ກ່ອນເນາະ ບ່າວຝົນກັບບ່າວຕູນນີ້ເປັນໝູ່ກັນບໍ່? ໂດຍ ໝູ່ສະໜິດກັນເລີຍແມ່ນບໍ່? ໂດຍ ສະໜິດ. ຫຼິ້ນກັນ ຄືວ່າແຕ່ຫຼິ້ນກັນບໍ່ໄດ້ແຕ່ນ້ອຍ ແຕ່ວ່າຮູ້ຈັກກັນແຕ່ດົນ. ແຕ່ສະໄໝຮຽນ ມ.4 ມ.5 ເນາະ. ພ້ອມກັນກັບເບີ 7 ນີ້. ດິບນຳກັນ. ໄດ້ຍິນບ່າວຝົນວ່າ ເປັນໝູ່ແບບໝູ່ຮັກແພງກັນ ກິນສຸກກິນດິບນຳກັນເລີຍຫັ້ນນະ. ແມ່ນ ແບບວ່າ ຄືຫາກັນໄດ້ເລີຍຫັ້ນນະ. ຕົວຢ່າງວ່າ ຊິເວົ້າງ່າຍໆຊະ. ຂໍໂທດເດີ ສະລິບຍັງໃສ່ນຳກັນ. ໂອ້ ຍອມແລ້ວ ໂຕນີ້ອ້າຍເຮັດນຳບໍ່ໄດ້. ຕົວດີນີ້ຮູ້ກັນ. ປຽບທຽບ ປຽບທຽບ ສະລິບຍັງໃສ່ນຳກັນ. ເວົ້າງ່າຍຊ່ຳເປັນຄົນຄົນດຽວກັນເລີຍ. ແມ່ນ. ຄາຍອອກແຕ່ປາກນີ້ໃຫ້ກິນກໍກິນ. ໂອ້ ລອງດູ ອົມນ້ຳກ້ອນດູ. ບໍ່ໄດ້ແລ້ວ. ລູກຊອກລູກຊີນຊ່ວງນັ້ນ. ເຄີຍ ຕອນນີ້ບໍ່ໄດ້ເວົ້າຫຍອກແທ້. ແບບວ່າຕອນຫຍອກກັນ ແລ້ວແບບວ່າ ຊື້ລູກຊີນມາໜ້ອຍດຽວຈັ່ງຊີ້ບໍ່ພໍ. ມາ ເຈົ້າປາກໜຶ່ງມາກິນ. ໂອເຄ ອັນຮູ້ລະພີ່ນ້ອງເອີຍ ເພິ່ນໝູ່ສະໜິດກັນ ເພື່ອນຊີ້ກັນ. ໂດຍ. ໝູ່ເປັນໝູ່ຕາຍເດ້ນະເນາະ. ໂດຍ. ຄັນຊິເວົ້າແລ້ວກໍໄດ້ ແລ້ວບັດນີ້ ບ່າວຝົນກັບນ້ອງຕູນນີ້ ໃຜຄຸຍກັບນ້ອງບອງກ່ອນກັນ? ເອົາໂລດໄດ໋ບາດນີ້ ເອົາເລື່ອງຈິງໂລດໄດ໋ນີ້. ໂຕນີ້ຖາມນ້ອງ ເລື່ອງຈິງບໍ່? ຮະ? ແຕ່ຖາມນ້ອງບອງ ບໍ່ຮູ້ວ່າຜູ້ໃດ ຜູ້ໃດຄຸຍກ່ອນ ຜູ້ໃດແຊັດຫາກ່ອນ ຄຸຍກ່ອນ. ບໍ່ເປັນຫຍັງເລີຍ. ຈື່ບໍ່? ຈື່ບໍ່? ບໍ່ ນ້ອງຊິມັກໃຜບໍ່ມັກໃຜ ບໍ່ກ່ຽວນະໂຕນີ້ນະ. ຖອນລົມຫາຍໃຈ. ຄືວ່າແບບເລື່ອງແຊັດນີ້ ອ້າຍສາຍຝົນເປັນແຊັດຫາກ່ອນ ແຕ່ວ່າຝ່າຍນ້ອງນີ້ບໍ່ຮູ້ອ້າຍສາຍຝົນອີ່ຫຼີ. ບໍ່ຮູ້. ໂດຍ ແຕ່ອ້າຍສາຍຝົນເຄີຍໄປຄອມເມັນ. ອໍ ແຕ່ແຊັດມາຫຍອກມາຖາມຈັ່ງຊີ້ບໍ່? ໂດຍ ດົນແລ້ວອັນນີ້ ດົນ ປີ 2021. ແລະ ບໍ່ຕູນນີ້ມາຄຸຍຕອນ ຮູ້ຈັກຕອນໃດ ຕອນເຮັດເຮືອນ ຫຼືວ່າກ່ອນຫັ້ນ? ກໍກ່ອນຫັ້ນຢູ່ບໍ່? ກ່ອນຊິເຮັດເຮືອນ ກ່ອນຊິເຮັດເຮືອນອີກເນາະ. ໂດຍ ແຕ່ວ່ານ້ອງກໍຄຸຍທັງສອງຄົນບໍ່ ຫຼືວ່າຈັ່ງໃດ? ຄືຢາກຮູ້ນະ ຕອນນີ້ຄຸຍບໍ່ ຫຼືວ່າຝົນກໍແຊັດຄຸຍບໍ່ ຫຼືວ່າຕູນ ຫຼືວ່າຈັ່ງໃດຫັ້ນນະ? ຄືວ່າ ອ້າຍສາຍຝົນຫັ້ນມີແຕ່ແຊັດ ແຕ່ວ່າບໍ່ເຄີຍໄປອັນນັ້ນ. ບໍ່ເຄີຍອັນນັ້ນຄືຫຍັງ? ເຄີຍໄປຫາບໍ່ໄດ້ນີ້ບໍ່? ບໍ່ ແບບວ່າບໍ່ເຄີຍໄປຫາ. ເອີ ແຕ່ບໍ່ຕູນພັດໄປຕະຫຼອດ. ອ້າຍຕູນໄປແຕ່ເທື່ອດຽວກັບອ້າຍເຈັບຫັ້ນນະ. ແລ້ວກໍມາຊ່ວງພາກຫຼັງເຮັດເຮືອນນີ້. ໂດຍ. ເຮົາຊິບໍ່ຖາມວ່າໃຈແບບໃດເນາະ ເຮົາຊິບໍ່ຖາມ ແຕ່ວ່ານ້ອງຮູ້ຢູ່ແກ່ໃຈຢູ່ແລ້ວເນາະ. ໂດຍ. ຮູ້ຢູ່ແກ່ໃຈຢູ່ແລ້ວນີ້ນະ. ແຕ່ວ່າຢາກຮູ້ວ່າເຫດຜົນແຫຼະນະ ເປີເຊັນມັນຫັ້ນນະ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ. ມັນບໍ່ກ່ຽວກັບວ່າໃຜແຊັດຫາກ່ອນນະ ເອີ ໃຊ່ບໍ່? ແມ່ນນະ ໂຕນີ້ ໃສ່ໃຈ ໂຕນີ້ບໍ່ກ່ຽວແທ້ ບໍ່ກ່ຽວແທ້. ເອີ ຍອມຮັບວ່າບໍ່ກ່ຽວ ແຕ່ວ່າ ໃສ່ໃຈ ແຄ່ຢາກຮູ້ຫັ້ນນະ. ແຕ່ປະເດັນຄືນ້ອງເພິ່ນຊິຮັກໃຜນະ ເພິ່ນຮູ້ແລ້ວດຽວນີ້ໃນໃຈຫັ້ນນະ. ແຕ່ຄືເຮົາກະ ຖ້າສົມມຸດວ່າ ເອົາ ຖາມຈາກໃຈເລີຍ ຖ້ານ້ອງເພິ່ນເລືອກຄົນໃດຄົນໜຶ່ງກໍແລ້ວແຕ່ແຫຼະ ເຈົ້ານ້ອງຊິຜິດຄໍກັນບໍ່? ຍິນດີ. ຍິນດີບໍ່? ຍິນດີ. ອໍ ນ້ອງກໍຄືກັນ. ຍິນດີ. ໂອ້ ພີ່ນ້ອງເອີຍ ເນາະ ຈາກໃຈ ຈາກໃຈເລີຍ ຈາກໃຈ ຍິນດີ. ຄືນ້ອງເວົ້າຢູ່ເຮືອນ ສະໜັບສະໜູນ. ເອີ ແຕ່ວ່າເຮືອນຍົກເລີກຈັ່ງໃດ. ໂອ້ຍ ຈິງຈັງເດ້ນີ້ ຈິງຈັງເດ້ນີ້. ເອີ ພີ່ນ້ອງເອີຍ ອໍ ແຕ່ວ່າໃນລະຫວ່າງທີ່ນີ້ກະຖາມຈາກໃຈເລີຍບາດນີ້. ໂດຍ. ໃນເມື່ອອ້າຍຮູ້ຈັ່ງຊີ້ແລ້ວວ່າ ຖ້ານ້ອງບອງເລືອກຄົນໃດຄົນໜຶ່ງ ຝັ່ງນັ້ນກະຍິນດີນຳເນາະ. ໂດຍ. ເອີ ກະເສຍໃຈຢູ່ແຫຼະ ເພິ່ນບໍ່ຮັກເຮົາ ແຕ່ວ່າກະຍິນດີໝູ່ ແຕ່ວ່າກະຊິບໍ່ຜິດບໍ່ຖຽງກັນເນາະ. ໂດຍ. ແລ້ວບັດນີ້ຊິຖາມທັງສອງຄົນ ກະຮັກນ້ອງເພິ່ນບໍ່? ອ້າວ ຮູ້ສຶກດີຢູ່. ຮູ້ສຶກດີ. ຕູນເດ້ ຮັກ. ຈ້າ ຜູ້ທາງນັ້ນເຂີນແທ້ແລ້ວ ທາງຫຼັງ ເອົາ ຕ້ອງເປີດໃຈຄຸຍກັນໄດ້ເດ້. FC ກໍຄຳແຄງໃຈຢູ່ວ່າ ເອີ ມັນຊິແນວໃດຫັ້ນນະເນາະ. ເອີ ເພາະວ່າທາງນີ້ກໍ ເອີ ທາງນີ້ກໍຮູ້ສຶກດີ ກໍຮູ້ສຶກດີ ກໍ ເອີ ນັ້ນແຫຼະ. ແຕ່ວ່າທາງນີ້ກໍ ເອີ ຮູ້ສຶກກໍມັກຫັ້ນແຫຼະເນາະ. ເອົ້າ ຜູກພັນ ເວົ້າງ່າຍກໍ ຖ້າສົມມຸດວ່ານ້ອງເພິ່ນເລືອກໄປກໍຍິນດີທັງຄູ່ນະພີ່ນ້ອງເອີຍ. ແຕ່ວ່າເລື່ອງເສຍໃຈກໍຊິມີເສຍຢູ່ແລ້ວເນາະເພິ່ນເນາະ. ເອີ ໜ້ອຍໜຶ່ງ ເອີ ຍອມຮັບ ຍອມຮັບຄວາມຈິງ. ແມ່ນ. ຊິເປັນແນວໃດກັນເນາະ. ແຕ່ວ່າຕອນນີ້ບ່າວຝົນກໍຮູ້ແລ້ວ. ວ່ານ້ອງເພິ່ນ ພໍຮູ້ແລ້ວຕິ. ແມ່ນ. ເອີ ກໍທຳໃຈແດ່ແລ້ວບໍ່? ເອີ ໂອ້ຍ ກໍວ່າເລີຍ ໂອ້ຍ ໂອ້ຍ ໂອ້ຍເນາະ. ເອີ ນາ ໂອ້ຍ. ຊິໃຫ້ໂອກາດແກ້ໂຕ ຫຼືວ່າຊິໃຫ້ໂອກາດບ່າວຝົນ? ບໍ່ ບໍ່ ບໍ່. ສາລະພາບຮັກ. ສາຍ ບໍ່ ເວົ້າອີກ ຍັງຮູ້ສຶກ. ເອີ ກໍເວົ້າອີກ. ນ້ອງເພິ່ນກໍຮູ້ແລ້ວຕອນນີ້ນະ. ເອີ ນ້ອງເພິ່ນກໍຮູ້ແລ້ວ ວ່າຕ່າງຄົນຕ່າງກໍຮູ້ສຶກດີ ຮູ້ມັກນ້ອງເພິ່ນນະ ແຕ່ວ່າ ໂດຍ ນ້ອງເພິ່ນຊິເລືອກໃຜແຄ່ນັ້ນແຫຼະ. ເອີ ຄືບ່າວຝົນກໍເວົ້າປານນັ້ນແຫຼະນະ. ໂດຍ. ກໍຮູ້ ນ້ອງເພິ່ນກໍຮູ້ແລ້ວແຫຼະ ເວົ້າປານນັ້ນແລ້ວກໍຮູ້ແລ້ວ ວ່າບ່າວຝົນກໍຮູ້ສຶກ ເອີ ມັກຫັ້ນແຫຼະ ນ້ອງກໍມັກ ເອີ ປະມານນັ້ນໂລດ. ແຕ່ວ່າບ່າວຝົນນີ້ຊິຢາກຖອຍຍອມແພ້ ຄືສັງເກດເບິ່ງອາການຂອງນ້ອງບອງນະ ບົ່ງບອກວ່ານ້ອງບອງນະຮັກນ້ອງມາກກວ່າແມ່ນບໍ່? ແມ່ນ. ປະມານນັ້ນເດ້ຕູນເອີຍ. ແມ່ນບໍ່? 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 ຮະ? ແມ່ນບໍ່? ບໍ່ໄດ້. ທາງນີ້ເອຕຽງ. ຮະ? ໃຈໄປທາງບ່າວຕູນບໍ່ຫຼາຍກວ່າ? ຕອບວ່າເບິ່ງດູ. ໃຫ້ເລີຍເດີ. ຕອບເບິ່ງ. ເອົາຈາກໃຈເລີຍເດີ ຊິບໍ່ໄດ້ໃຫ້ຄວາມຫວັງກັນແນ່ເນາະ. ເອີ ອ້າວ ຮຶບ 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 ຫຼຸດ ຫຼຸດ. ມາຄົນຕຸ້ຍແລ້ວມາຄົນຈ່ອຍ ເອົາ. ຮະ? ໂອ້ຍ ຍາກ. ບໍ່ ແຕ່ວ່າຄືຮູ້ແຫຼະ ນ້ອງເພິ່ນບໍ່ກ້າເວົ້າແມ່ນບໍ່? ໂດຍ. ແມ່ນ ນ້ອງເພິ່ນບໍ່ກ້າເວົ້ານະ ແບບວ່າ ກະພີ່ນ້ອງເຂົ້າໃຈຢູ່ ເພາະວ່າເພິ່ນບໍ່ກ້າຫັກໜ້າກັນຫັ້ນແຫຼະ ເວົ້າງ່າຍໆເນາະ. ແຕ່ວ່າບ່າວຝົນກໍຄືຊິຮູ້ແລ້ວ ບ່າວຕີນກໍຫາກະສັງເກດເຫັນມື້ນີ້ແຫຼະ ຊັດເຈນຫັ້ນນະ. ອັນນີ້ອີ່ຫຼີຕູນເດ້ ເພາະວ່າເຮົາກໍຮູ້ຢູ່ເນາະ ບ່າວຕຽງກໍຜ່ານຮ້ອນຜ່ານໜາວມາຫຼາຍຢູ່ຫັ້ນນະ. ເອົາ ເປັນຈັ່ງໃດເນາະ ພີ່ນ້ອງປ້ອງປາຍເບິດສຸຜູ້ສຸຄົນ ທັງຝັ່ງລາວຝັ່ງໄທ ຫຼືວ່າຕ່າງປະເທດ ຫຼັງຈາກໄດ້ເບິ່ງໄດ້ຊົມຄລິບນ້ອງແລ້ວເນາະ ຄລິບນ້ອງບອງ ແລະກະເອີ້ນວ່າຮັກສາມເສົ້າແຫຼະພີ່ນ້ອງ ນ້ອງບອງ ແລະກະບ່າວສາຍຝົນ ບ່າວຕູນເນາະ. ຫຼັງຈາກ FC ບ່າວສອນໄຊໄດ້ເບິ່ງໄດ້ຊົມຄລິບແລ້ວວ່າ ຄືຊິເດົາອອກເນາະພີ່ນ້ອງເນາະ ຄືຊິເດົາອອກວ່ານ້ອງບອງນີ້ຊິເລືອກຄົນໃດ ຫຼືວ່າມີໃຈໃຫ້ຄົນໃດຫຼາຍກວ່າ ລະຫວ່າງບ່າວສາຍຝົນ ແລະ ບ່າວຕູນເນາະພີ່ນ້ອງເນາະ. FC ບ່າວສອນໄຊກໍຄືຊິເດົາອອກແຫຼະພີ່ນ້ອງວ່າ ນ້ອງບອງນີ້ຊິເລືອກຄົນໃດເນາະ. ຖ້າວ່າພໍເດົາອອກແລ້ວພີ່ນ້ອງ ກໍໃຫ້ຄອມເມັນຢູ່ໃຕ້ຄລິບວ່າ ນ້ອງບອງນີ້ເລືອກຜູ້ໃດພີ່ນ້ອງ ລະຫວ່າງບ່າວສາຍຝົນ ແລະກໍບ່າວຕູນເນາະ. ຢາກໃຫ້ FC ບ່າວສອນໄຊນະ ຄອມເມັນຢູ່ໃຕ້ຄລິບມາພີ່ນ້ອງ ຖ້າວ່າຜູ້ໃດໄດ້ເບິ່ງໄດ້ຊົມ ແລະກໍເດົາອອກວ່າ ນ້ອງບອງນີ້ເລືອກຄົນໃດພີ່ນ້ອງ ກໍສາມາດຄອມເມັນຢູ່ໃຕ້ຄລິບມາໄດ້ເນາະພີ່ນ້ອງເນາະ. ບ່າວສອນໄຊກໍຢາກຮູ້ວ່າ FC ບ່າວສອນໄຊນີ້ຊິເດົາອອກບໍ່ວ່າ ນ້ອງບອງນີ້ຊິເລືອກໃຜພີ່ນ້ອງ ລະຫວ່າງບ່າວສາຍຝົນ ແລະກໍບ່າວຕູນເນາະ. ກໍຄອມເມັນມາໃຕ້ຄລິບໄດ້ເດີພີ່ນ້ອງ. ສຳລັບຄລິບນີ້ກໍຂໍຈົບໄວ້ສ່ຳນີ້ພີ່ນ້ອງ. ພົບພໍ້ກັນໃນຄລິບໃໝ່ເດີພີ່ນ້ອງ. ສະບາຍດີ ແລະ ສະຫວັດດີເບິດສູ່ຜູ້ສູ່ຄົນເນາະ.